ປກແລ້ວມື້ນີ້ ເວົ້າອີ່ຫຼີ. ມີແນວແລ້ວນີ້. ແມ່ນ ເນາະ. ໂດຍ. ຝົນຕົກເລື້ອຍ ຊ່ວງນີ້ເປັນຫວັດ ບໍ່ຄ່ອຍສະບາຍ. ນີ້ຕັນຫູດັງຂ້າງດຽວເດນີ້ ບໍ່ເຊົາ ຕັ້ງແຕ່ວານນີ້. ມື້ວານນີ້ຫຼໍ່ຢູ່ ຫັ້ນ ມື້ນີ້. ປາໂທ້ ມາບັດນີ້ໂລດ ຕົ້ນໄມ້ຕົ້ນຕອກກໍຂຽວຈົນວ່າຂຶ້ນເບິດເລີຍ ພີ່ນ້ອງເອີຍເນາະ. ຝົນຕົກຊຸມື້ເລີຍພີ່ນ້ອງເອີຍ ມື້ກີ້ນີ້ກໍຫາກະຢຸດເນາະ ຕົກແຮງຂະໜາດ. ມື້ນີ້ກໍເຂົ້າເສັ້ນທາງໝູ່ບ້ານໃໝ່ນະ ປາໂທ້ ພີ່ນ້ອງເອີຍ ຝົນຕົກຫຼາຍມື້ຕິດກັນເນາະ. ທາງນີ້ຝົນດີຂະໜາດ ຈົນວ່າທາງນີ້ຈົນໄປຍາກພີ່ນ້ອງເອີຍ. ບັດນີ້ລົດໃຫຍ່ມັນທ່ຽວແລ້ວມັນເປັນຮ່ອງເນາະ ຮ່ອງສູງພີ່ນ້ອງ ຈົນຕິດທ້ອງລົດ. ທາງເພິ່ນເຮັດໃໝ່ແດ່ເນາະ ເຂົ້າໄປໝູ່ບ້ານໃໝ່ ແຕ່ວ່າໄປແລ້ວ ໂອ້ ພີ່ນ້ອງເອີຍ ບ້ານນັ້ນກະສ່ວນຫຼາຍມັນຈະເປັນບ້ານຄົນລວຍມາກກວ່າເນາະ ເປັນເຮືອນຫຼັງໃຫຍ່ເນາະ ມັນຕິດຊາຍແດນຫວຽດພີ່ນ້ອງເອີຍ ບ້ານກຸກກູເນາະ. ໄປແລ້ວກະມັນມີຢູ່ຫຼັງໜຶ່ງເນາະ ເປັນເຮືອນນ້ອຍໆ ແຕ່ວ່າເຫັນທາງລຸງເຮີມເພິ່ນຖ່າຍລົງກະບໍ່ເຫັນທາງແມ່ເພິ່ນເນາະ ທາງແມ່ຕູ້ເພິ່ນນະ ມີແຕ່ລູກຊາຍລາວອາໄສຢູ່ກັນສອງຄົນ ແລ້ວກະຫາເຊົ້າກິນຄ່ຳຄືກັນເນາະ. ແຕ່ວ່າລາວບໍ່ຢູ່ທາງແມ່ຕູ້ນະເນາະ ເຮົາກໍເລີຍອອກມາ ວົນອອກມາພຸ້ນ ໝູ່ບ້ານນະຫຼາຍພີ່ນ້ອງເອີຍເນາະ ແຕ່ມັນເປັນໝູ່ບ້ານທີ່ວ່າໃກ້ຊາຍແດນ ປາໂທ້ ພີ່ນ້ອງເອີຍ ຈະເລີນເນາະ. ຖ້າອອກມາທາງເກົ່ານີ້ກໍ ໂທ້ ພີ່ນ້ອງເອີຍ ຖ້າຝົນຕົກນີ້ອອກມາບໍ່ໄດ້ ຂີ້ຕົມມັນເຕັມໝົດເລີຍເນາະ ລົດຈົນວ່າ ຖ້າຄືໃສ່ລໍ້ອັນທຳມະດານີ້ໄປບໍ່ໄດ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມື້ນີ້ກະມາພົບພໍ້ກັນຢູ່ນີ້ແຫຼະ ເຮືອນນ້ອງນ້ຳ ເປັນຈັ່ງໃດ? ໂອ້ ຖືວ່າຈວດຈາດຢູ່ເດ້ພີ່ນ້ອງເນາະ ອັນວ່າຫ້ອງນ້ຳຫ້ອງໃນລາວນີ້ ເພາະວ່າມື້ວານນີ້ເຫັນຕັ້ງເສົາເທຄານເນາະ ມື້ນີ້ກໍ່ແລ້ວພີ່ນ້ອງເອີຍ. ບໍ່ຮູ້ວ່າລາວເຮັດກັນຈັກຄົນເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ກະອາກາດດີພີ່ນ້ອງເນາະ. ເຮົາກະເປັນຫວັດຕັນຫູດັງພີ່ນ້ອງເນາະ ກຶກໆຢູ່. ໄປຊະພີ່ນ້ອງ ເປັນຈັ່ງໃດເນາະ ໄປເບິ່ງກ່ອນ. ຟືນໄຟກະ ໂອ້ ຍັງບໍ່ໄດ້ຢູ່ເນາະພີ່ນ້ອງເນາະ ຍັງຄືເກົ່າຢູ່ ເຕັງເຢງຢູ່ເນາະ ດົນເດີພີ່ນ້ອງເອີຍ. ແຕ່ວ່າເລື່ອງເດີນສາຍນີ້ຖືວ່າແລ້ວໄປແລ້ວເນາະ. ໄປ ມີແຕ່ເຂົ້າໄປເບິ່ງຫ້ອງນ້ຳກ່ອນ ເປັນຈັ່ງໃດພີ່ນ້ອງເອີຍ. ນີ້ຍັງມີແຕ່ສາຍຄືເກົ່າພີ່ນ້ອງເອີຍເນາະ. ວ່າໝໍ້ແປງໄອ້ນັ້ນຍັງບໍ່ທັນມາ ມານີ້ແມ່ນມັດໃສ່ເລີຍເນາະ ຖືວ່າເດີນສາຍໄດ້ຮຽບຮ້ອຍພີ່ນ້ອງເອີຍ. ເນາະ ຝົນຕົກລົງມາ ຫຍ້າຂຽວສະອຶ້ມພີ່ນ້ອງເອີຍເນາະ. ໂອ້ ດິນອີ່ຫຍັງກໍຖືວ່າບໍ່ຄ່ອນເນາະ ແຕ່ວ່າເພິ່ນກໍກວດຂີ້ດິນຄ່ອນກຸ້ມກຸ້ມຢູ່ພີ່ນ້ອງເອີຍເນາະ. ມັນກໍຄ່ອນນະ ໄປກວດແດ່ນະເນາະ. ທຳຄວາມສະອາດພີ່ນ້ອງເອີຍ. ໃສ່ນັ້ນ ທຳຄວາມສະອາດບໍ່? ໂອ້ ມາບັດນີ້ພີ່ນ້ອງເອີຍ ເຄື່ອງປູກແລ້ວ ເຮັດອັນນັ້ນຕໍ່ບັດນີ້. ໂອ້ ເສີມຕໍ່ເດ້ພີ່ນ້ອງເອີຍເນາະ. ດູ ມາ ໝ່ອງນີ້ນີ້ ມັນອັນນ່າ ຊຸດລົງໝ່ອງນີ້ເນາະ ເພາະວ່າຕອນນັ້ນຖົມເດ້ເນາະ. ບລັອກນີ້ເບິ່ງຊົງຄືຊິເຫຼືອຢູ່ເນາະ ບລັອກນີ້ເນາະ. ສະບາຍດີ ໂດຍ ສະບາຍດີ ສະບາຍດີເນາະ. ເພາະວ່າບລັອກນີ້ຫຼາຍຢູ່ເນາະ. ໂດຍ ເຫຼືອຢູ່ບລັອກນີ້. ໂອ້ ໄມ້ເຕັມຕາລາງເລີຍບາດນີ້ເນາະ. ຊ່າງເພິ່ນເມືອແລ້ວບໍ່? ເມືອແລ້ວ ຮັກກໍເມືອ. ໂອ້ ເມືອຮຽບຮ້ອຍເນາະ. ນ້ຳມັນໄຫຼເຂົ້າຕາລາງບໍ່ ຄືໄດ້ກ່ອຍນັ້ນ? ແມ່ນ ມັນເຂົ້າຕາລາງ ເຂົ້າຕາລາງ. ຝົນຕົກແຮງ ແຮງຢູ່ບໍ່ທາງນີ້ມື້ນີ້ນະ? ແຮງມື້ວານນີ້ ມື້ນີ້ມັນບໍ່ໄດ້ແຮງ ມື້ນີ້ບໍ່ແຮງປານໃດ. ໂດຍ ທຳມະດາເນາະ. ໂດຍ ພໍດີປ່ອຍໆ. ພາະວ່າບ່າວບຸນເຂົ້າໄປອັນໝູ່ບ້ານທາງອັນວ່າກຸກກູ້ ເຄີຍໄປຢູ່ບໍ່? ຮະ? ບ້ານກຸກກູ້ ບ້ານກຸກກູ້ບໍ່? ແມ່ນ ບໍ່ແມ່ນກຸກກູ້ບໍ່? ບ້ານກຸກກູບໍ່? ໂດຍ ບ້ານກຸກກູ. ເຄີຍໄປຢູ່ບໍ່? ບໍ່ເຄີຍ ໄດ້ຍິນເຂົາເວົ້າ. ທາງເຂົ້າໄປ ໂອ້ ອັນນັ້ນໄດ໋ ໂຫດຢູ່ໄດ໋ ເພາະວ່າມັນເປັນລົດ ອັນວ່າລົດໃຫຍ່ ລົດຫວຽດ ແຕ່ເພິ່ນທ່ຽວ. ໂດຍ. ເພິ່ນທ່ຽວ ເຂົາອັນນັ້ນ ເຂົາມາຊື້ກ້ວຍເນາະ. ທ່ຽວສົ່ງຂອງຂ້າມຫວຽດເນາະ. ເນາະ ໃສ ໄປເບິ່ງດູຫ້ອງນ້ຳ ໄປຮອດໃສລະ ເປັນຈັ່ງໃດເນາະ? ບໍ່ໄດ້ມາແຕ່ເຫິງເລີຍ ລາວມາເຮັດມື້ວານນີ້ເດ້ເນາະ. ໂດຍ. ໂອ້ ລາວຄືໄວແທ້. ບໍ່ຮູ້ຄືກັນ. ຫຶ? ໄວແຫຼະ. ລາວເຮັດຈັກຄົນອັນນີ້? ຜູ້ດຽວ. ຂະໜາດເຮັດຜູ້ດຽວເດ້ນີ້ເນາະ. ແມ່ນ. ກໍຖືໄວຢູ່ເດ້ນີ້ ຜູ້ດຽວ. ອັນນີ້ລາວເທຄານບໍ່ ຫຼືວ່າຫຍັງ ລາວຄືປົກໄວ້? ເຂົາປົກໄວ້ ຫາກແຕ່ນັ້ນກໍ່. ຮະ? ຫາກແຕ່ເພິ່ນກໍ່ຂຶ້ນເດ້ ມັນຍັງບໍ່ທັນແຫ້ງ. ໂອ້ ຢ້ານຝົນຕົກໃສ່ແລ້ວມັນປຽກ. ແມ່ນ. ລາວກໍເລີຍເອົາປົກໄວ້ເນາະ. ໂດຍ. ມັນແຫ້ງແລ້ວຕິ? ພໍດີອັນນະ ມັ່ງໆ ແຕ່ບໍ່ລົ້ມແລ້ວບາດນີ້ເນາະ. ແມ່ນ. ແລ້ວກໍ່ເຕັມນີ້ນີ້. ໂດຍ ຫາກບໍ່ເຫຼືອດອກບລັອກເນາະ ເບິ່ງຊົງຊິເຫຼືອ ຫາກແຕ່ມັນບໍ່ເຫຼືອດອກ. ແມ່ນ. ພໍດີເລີຍແຫຼະເນາະ ເພາະວ່າອັນນີ້ກໍຍັງ ຂຶ້ນເຫຼືອໄດ້ປະມານສາມສີ່ກ້ອນ. ໂດຍ. ລາວບໍ່ໄດ້ມີລູກມືເລີຍບໍ່ນີ້ນະ? ບໍ່ມີ ມີແຕ່ພໍ່ຂ້ອຍຊ່ອຍ. ໂດຍ. ໂອ້ ແບບສອງຄົນ ຜູ້ໜຶ່ງຊ່ອຍ ລູກມື. ໂດຍ. ໂດຍ ໂດຍ. ເປັນຫຍັງໜ້າລຸງຄືຊີດ? ຮະ? ໜ້າລຸງຊີດບໍ່? ແມ່ນ. ມື້ວານນີ້ຄືວ່າບໍ່ຈືດ ມື້ນີ້ມັນຈືດ. ເປັນໄດລຸງ? ໜ້າເຈົ້າຄືຊີດບາດນີ້. ແມ່ນ. ແປກແລ້ວບາດນີ້. ແປກແລ້ວມື້ນີ້. ເວົ້າອີ່ຫຼີ. ມີແນວແລ້ວນີ້. ແມ່ນ. ເນາະ. ໂດຍ. ຝົນຕົກເລື້ອຍຊ່ວງນີ້ ເປັນຫວັດ ບໍ່ຄ່ອຍສະບາຍ. ນີ້ຕັນຫູດັງຂ້າງດຽວເດນີ້. ບໍ່ເຊົາ ຕັ້ງແຕ່ວານນີ້. ມື້ວານນີ້ຫຼໍ່ຢູ່. ຫັ້ນ. ມື້ນີ້ ມື້ນີ້ໜ້າຊີດ. ມື້ວານນີ້ຫຼໍ່ຢູ່ ມື້ນີ້ໜ້າຊີດ. ແມ່ນ. ຊ່າງວ່າແທ້ບັດນີ້. ມັນປ່ຽນໄວ ໄວຄັກເນາະ. ມື້ວານນີ້ບໍ່ໄດ້ແນວນີ້ ມື້ນີ້ໜ້າຊີດ. ແມ່ນ. ໃສອັນເພິ່ນເຈາະແລ້ວບໍ່ ຂ້າງໃນມັນ ອັນຫົວສ້ວມນະ? ຍັງ. ຢູ່ມຸມໃດ? ເພີ່ມມຸມ. ແມ່ນບໍ່? ອັນນີ້ບໍ່? ບໍ່ແມ່ນບໍ່? ອັນເປັນຮູນີ້ ບໍ່ແມ່ນຮູເຈາະບໍ່ນີ້ນະ? ນີ້ນະ. ໂດຍ. ໜ້າຈະແມ່ນຢູ່ດອກເນາະ. ໂດຍ. ນີ້ນະ ໜ້າຈະຕັ້ງມຸມນີ້ ຫົວສ້ວມ ມຸມນີ້ ນີ້ ຕັ້ງຖັງເອົາເນາະ ຫ້ອງນ້ຳແບບນີ້ນະ ບໍ່ເຮັດອ່າງກໍໄດ້ ຕັ້ງແບບຖັງແບບນີ້. ແມ່ນ. ແຕ່ວ່າອັນນັ້ນເພິ່ນອັດຮຽບຮ້ອຍແລ້ວບໍ່ນັ້ນນະ ຂ້າງຫຼັງມັນນະ? ອັດຮຽບຮ້ອຍແລ້ວ. ອໍ ເອົາປູນຈິກແລ້ວ. ໂດຍ. ອັນນີ້ລາວທັບເສົາຄັກກະດີເນາະ ເພື່ອໃຫ້ປູນມັນເກາະ. ແມ່ນ. ທັບສອງຂ້າງເລີຍ. ເອົາ ໃກ້ແລ້ວເນາະ ສອງມື້ກໍຖືວ່າໄວເລີຍນີ້ ສ່ຳນີ້ນະ ເຮັດຜູ້ດຽວນີ້. ມື້ອື່ນຊົງຊິແລ້ວແຫຼະ. ມື້ນີ້ກ່ອນນີ້ແລ້ວ. ແມ່ນ. ມື້ອັນນັ້ນຕໍ່ໄປນີ້ລາວຊິໂບກນີ້ເນາະ. ແມ່ນ. ຫຼືວ່າຊິໃສ່ຫຼັງຄາກ່ອນບໍ່ ຫຼືວ່າໂບກກ່ອນ? ເພິ່ນວ່າຊິໃສ່ຫຼັງຄາກ່ອນ. ໃສ່ຫຼັງຄາກ່ອນບໍ່? ໂດຍ. ໂດຍ ຈັກໜ່ອຍກໍໄດ້ໃຊ້ແລ້ວເນາະ. ແມ່ນ. ຈັກໜ່ອຍກໍບໍ່ໄດ້ແລ່ນເຂົ້າປ່າແລ້ວນີ້. ໂດຍ. ບໍ່ໄດ້ເຈີງູ ຮະ? ຍຸງອີກ. ບໍ່ໄດ້ຍຸງກັດກົ້ນເດ້ເນາະ. ແມ່ນ ຍຸງຄືກັນ ຢູ່ນີ້ມັນຫຼາຍ. ຊ່ວງຕອນຄືນແລ່ນໄປປ່ານີ້ກັດກົ້ນໄດ໋ຍຸງນະ. ແມ່ນ. ເນາະ ຕອນນີ້ຖືວ່າໃກ້ແລ້ວນີ້ ໃກ້ຊິບໍ່ໄດ້ແລ່ນໄປປ່າແລ້ວນີ້. ໂດຍ. ນີ້ ຍັງຫ້າມື້ ຫົກມື້ ຫົກມື້. ລາວກຳນົດໃຫ້ຄືປະມານ ເຈັດມື້. ເຈັດມື້ ອາທິດໜຶ່ງເນາະ. ໂດຍ. ອາທິດໜຶ່ງແມ່ນແລ້ວ. ໂອ້ ອັນນັ້ນເອົາຜ້າຢາງປົກໄວ້. ໂດຍ. ມັນພະເຂົ້າບໍ່ນັ້ນນະ? ມັນພະເຂົ້າ. ເພິ່ນ ມື້ໃດຝົນຕົກແລ້ວເອົາແພບັດຄູ່ມື້. ແລ້ວຝົນຕົກເພິ່ນເອົາແພບັດ ໂດຍ ຄຸມໄວ້ໂຕນະ. ແຕ່ວ່ານັ້ນນະຮື້ຂຶ້ນ. ແມ່ນ ແລ້ວຝົນຕົກ ເສົາຕົກແລ້ວຮື້ຂຶ້ນ. ໂດຍ. ແລ້ວຝົນຕົກແລ້ວປົກໄວ້. ເພາະວ່າຝົນຕົກແລ້ວມັນຊິໄຫຼເຂົ້າອັນວ່າອັນໄປໝ່ອງກັນໄດຫັ້ນເນາະ. ແມ່ນ. ຕອນນີ້ກໍຍັງເຍະໆຢູ່ເດ້ນີ້ ໃກ້ແລ້ວນີ້. ສ່ວນຫຼາຍຝົນທາງນີ້ນະ ມັນຢາກຕົກຊ່ວງເວລານີ້ແຫຼະພີ່ນ້ອງ ຕົກຊຸມື້. ຂ້າມານີ້ຕົກສາມມື້ຕິດແລ້ວ ມາສາມມື້ ມື້ນີ້ກໍຕົກແລ້ວເດ້ນີ້ ຢາດປອກປອກແປກລົງອີກແລ້ວ. ເນາະ ຖືວ່າຕົກຊຸມື້ ຝົນດີທາງນີ້ ມັນອີ່ຫຍັງກໍເລີ່ມ ມັນຈະງາມ ບໍ່ຕາຍແລ້ວເນາະ. ໂດຍ ມັນງາມ. ມັນກໍງາມ. ໜາວບໍ່ທາງນັ້ນ ຄືນັ່ງກອດເອິກຢູ່ນະ? ຮະ? ຄືຊົງໜາວແທ້ ນັ່ງກໍໄດ້. ທາງນີ້ໂລດ ອັນນ່າ ຫູດັງອັດຈຸລູຢູ່ ເປັນຫວັດຂ້າງດຽວ ນອນໂລດ ຫັນໃຈຍາກຊ້ຳ. ແມ່ນ ເນາະ. ເອົ້າ ນີ້ ມັນຫັນໃຈຂ້າງດຽວນີ້ ລຳບາກ ລຳບາກຕອນນອນ. ຍາກອີ່ຫຼີ ຍາກອີ່ຫຼີເດ້ ມື້ນັ້ນເອີຍ. ບໍ່? ໂດຍ ຊິເຊົາສອງມື້ສາມມື້ ຕາກຝົນໄປຈັກແຫຼະເນາະ. ຝົນຍາມນີ້ມັນກະແຕກຕ່າງກັບຝົນຍາມນັ້ນນະ. ແມ່ນ ຍາມນີ້ເຮັດໃຫ້ເປັນຫວັດເປັນໄອເປັນໄຂ້ເນາະ. ເປັນຈັ່ງໃດ ລາວເປັນຈັ່ງໃດນະ? ແມ່ຍັງບໍ່ສະບາຍ ເຈັບບ່ອນເກົ່າ ເປັນໜຽວ ເຈັບແອວ. ໂລກອັນເກົ່າບໍ່? ໂດຍ ບໍ່ໄດ້ໄປໃສຈັກມື້ແລ້ວ? ສາມສີ່ມື້ນີ້ລະ. ແລ້ວຕົ້ມນ້ຳຮ້ອນບໍ່ກິນ ຫຼືວ່າແນວໃດ? ກິນນ້ຳຮ້ອນຢູ່ ກິນນ້ຳຮ້ອນຊື່ໆ ບໍ່ໄດ້ ບໍ່ມີຮາກໄມ້ຮາກຫຍັງກໍບໍ່ມີ. ອໍ ໄປໃສກໍບໍ່ໄດ້ ເວລາມັນຂຶ້ນເຈັບເນາະ. ໂດຍ ນັ່ງກໍບໍ່ໄດ້ ມີແຕ່ນອນຢ່າງດຽວ. ໂດຍ ລຳບາກແລ້ວ. ໜິ້ວລະ ໜິ້ວລະວະ ເປັນໜິ້ວ ເນາະ. ແມ່ນ ເປັນໜິ້ວ ໜິ້ວໝາກໄຂ່ຫຼັງເນາະ. ໂດຍ ໜິ້ວໝາກໄຂ່ຫຼັງ ມັນເຈັບຢູ່ແລ້ວ ໜິ້ວໝາກໄຂ່ຫຼັງ ມັນບວມມັນຫຍັງເດ້. ຖືວ່າແລ້ວເບິດແລ້ວບໍ່ ປູກໄຮ່ປູກເຂົ້າອີ່ຫຍັງ? ຍັງບໍ່ທັນ ຍັງບໍ່ທັນປູກຊ້ຳ. ໄປເສຍຊື່. ໂດຍ ເອົ້າ ພີ່ນ້ອງເອີຍ ຝົນຕົກເລີຍ ຫາເຂົ້າອັນນັ້ນພຸ້ນເດ້ ບາດນີ້ ເຂົ້າຕະລຸມຕະລາງພຸ້ນເດ້ເນາະ. ໂດຍ ໄວເດ້ນີ້. ຖືວ່າແລ້ວຮຽບຮ້ອຍ ທາງຫຼັງຈິກຮຽບຮ້ອຍ. ໂອ້ ສອງມື້ເນາະ. ເບິ່ງ ຖາມຂ່າວໆດູ ເປັນແນວໃດບໍ່? ຢາຍຕະຫຼອດເລີຍ. ສະບາຍດີ ສະບາຍດີ. ໂດຍ ເຈັບແຮງບໍ່? ຕະກີ້ມື້ດຽວເນາະ. ປາກກຳກັນ. ຈັກມື້ແລ້ວເລີ່ມເຈັບແຮງນີ້? ຮະ? ສີ່ມື້ນີ້. ໄປໃສບໍ່ໄດ້ເລີຍ ຍ່າງໄປໃສກໍບໍ່ໄດ້ບໍ່? ຍ່າງໜ້ອຍດຽວກໍໄດ້. ແມ່ນ ເຮົາເຈັບບໍ່ ຄືເມື່ອຍ? ເຈັບ. ແບບມີ ຄືມີແນວຖັ່ງເດ້ເນາະ. ແມ່ນ ມັນບວມຂຶ້ນຫຼາຍເດ້ນີ້ ມັນບວມຂຶ້ນຫຼາຍແລ້ວມັນເຈັບ. ໜິ້ວເນາະ ເວລາມັນອັນລົງນີ້ກໍແມ່ນບໍ່ເປັນຫຍັງເນາະ. ເວລາມັນຂຶ້ນນີ້ແມ່ນນອນຢ່າງດຽວ. ແມ່ນ ໄປໃສບໍ່ໄດ້ເລີຍ. ໂດຍ ຈັ່ງໃດເນາະ ເວລາເຈັບເນາະ. ຝົນດີເນາະທາງນີ້ເນາະ ທາງບ້ານເຮົາບໍ່ມີໃດ. ມາພີ້ສາມມື້ ຝົນຕົກສາມມື້ເລີຍນີ້. ແມ່ນ ຕົກບໍ່ຕົກແຮງອີ່ຫຼີ ຕົກແບບວ່າຟ້າຮ້ອງຟ້າດັງຈົນວ່າອັນນັ້ນຫັ້ນນະເນາະ. ແຕ່ທາງບ້ານມັນບໍ່ມີ ຄັນຄືທາງບ້ານຕົກແບບນີ້ໄດ້ກິນອຶ່ງແລ້ວ. ໂອ້ ມີອຶ່ງເນາະ ມີທາງນັ້ນນະ. ຢູ່ບ້ານຂ້ອຍບໍ່ມີ. ບໍ່ມີບໍ່ທາງນີ້ນະ? ອໍ ມີແຕ່ຂຽດນ້ອຍ ຂຽດນາ. ບໍ່ ມີໜ້ອຍດຽວ ມັນບໍ່ໄດ້ຫຼາຍ. ທາງນັ້ນກໍບໍ່ຫຼາຍດອກ ຫາກແຕ່ວ່າມັນພໍໄດ້ກິນ. ແມ່ນ ພວກອຶ່ງ ພວກອັນນັ້ນນະ ພວກກົບ ພວກຫຍັງນີ້ ພໍໄດ້ກິນຢູ່. ໂດຍ ແຕ່ວ່າແຖວອັນນ່າ ສ່ວນຫຼາຍມັນຢາກຢູ່ແຖວພະລານນີ້ອຶ່ງ ທີ່ວ່າເພິ່ນຂາຍກັນຕອນນີ້ ໂລເທົ່າໃດບໍ່ ແສນ ສອງແສນພຸ້ນຈະ ອຶ່ງນະ ແພງນະ. ຂາຍແພງ ແຕ່ວ່າທາງບ້ານຝົນບໍ່ໄດ້ຕົກແບບນີ້ນະ. ກໍຍັງວ່າຢູ່ ມາພີ້ຝົນຕົກຊຸມື້ ຕົກບັດຕົກແຮງພ້ອມ. ແມ່ນ ບໍ່ໄດ້ຄ່ອຍຊ້ຳເນາະ ຕົກແຕ່ລະມື້ນີ້ ປາດໂທ້ ຟ້າເຫຼື້ອມຟ້າດັງ. ຊ່າງເພິ່ນກໍເລີກແລ້ວເນາະ. ໂອ້ຍ ສະບາຍລວງເກັບຕັດເລີຍ. ໄດ້ຫຍັງຈະກິນແລງມື້ນີ້ ແກງໜໍ່ໄມ້ບໍ່? ຫື? ໜໍ່ໄມ້ບໍ່ ຫຍັງ? ແກງນັ້ນ ແກງຂຽດບໍ່? ກະໂດຍຢູ່ຕະກໍ ໂດຍຢູ່ຕະກໍ ຂຽດ. ຂຽນຂຽດ. ໂດຍ. ກ້ານຂຽດບໍ່? ອໍ ຫາກມື້ຄືນນີ້ເຫັນອັນນະ ເພິ່ນກ້ານແຖວຮິມທາງເດ້. ແມ່ນ ແຖວນັ້ນ. ຮະ? ເອົ້າ ຝົນຕົກ ອັນວ່າ ຝົນຕົກນັ້ນຂຽດນ້ອຍ. ອັນວ່າໃນຕາລົດບັດບໍ່ເຫັນບາດນີ້ເນາະ ມັນມືດເດ້ ຝົນຕົກແຮງບໍ່ໄດ້ເຫັນເດ້. ແມ່ນ. ຈົນວ່າຈອດລົດວ່າບາງເທື່ອມັນໄປບໍ່ໄດ້ ມັນມືດເລີຍ. ແປວ່າຢ້ານຕຳຄົນ ອັນວ່າຫາກ້ານຂຽດກໍປານນັ້ນ ເພິ່ນແກ້ເສື້ອຫາກ້ານຂຽດຕາມຂ້າງທາງອັນນີ້ ທາງມັນມືດເດ້ ຝົນຕົກມັນບໍ່ໄດ້ເຫັນໄດ້ລົດ. ແມ່ນ. ອັນໄຟຂາວນີ້ ເຫັນແຕ່ມັນບໍ່ໄດ້ແຈ້ງ. ມັນບໍ່ແຈ້ງ ຝົນມັນຕົກມົວເບິດເລີຍ ຕົກແຮງບາດນີ້ ຟ້າດັງກໍປານນັ້ນ. ເປັນຕາຢ້ານຄັບ. ເນາະ ຊ່າງເພິ່ນເມືອແລ້ວເນາະມື້ນີ້. ໂດຍ. ເນາະ ຕົກລິນຍ່ອຍແຊະໆຢູ່ຕອນນີ້ ໂອ້ ເນາະ ພໍດີປຽກ ຈັກໜ່ອຍພຸ້ນແຫຼະ ມັນຊິແຫ້ງອີກນີ້. ບາດມັນແຫ້ງ ແຫ້ງບາດດຽວເນາະ. ຍັງດີໄດ໋ ເຮືອນເຈົ້າມັນບໍ່ຮົ່ວເລີຍເນາະ. ແມ່ນ. ເຮືອນນ້ອງໄຊເພິ່ນແມ່ນຮົ່ວ ຍັງທັນໄດ້ສ້ອມຢູ່ ຊ່າງເພິ່ນຊິສ້ອມຢູ່ເນາະ. ແຕ່ນີ້ຍັງດີເນາະ. ຝົນຕົກກໍບໍ່ໄດ້ອັນນັ້ນບໍ່? ເຂົ້າເຈົ້າບໍ່ໄດ້ເປັນຫຍັງບໍ່? ບໍ່ ບໍ່ໄດ້ປຽກ. ຢ້ານວ່າຝົນຟ້າລົມຕີເຂົ້າ. ບໍ່. ໄປເຈີລະມາເອົາ ເອົາເລື້ອຍໆນະເນາະ. ຕອນນີ້ໜຶ້ງເຂົ້າຢູ່ນີ້ບໍ່ ຢູ່ຕາລາງບໍ່ ໜຶ້ງພຸ້ນ? ໜຶ້ງຢູ່ພຸ້ນ ຝົນບໍ່ໄດ້ຕົກເລີຍກິນ. ຝົນບໍ່ຕົກ ມັນໜຶ້ງຢູ່ພຸ້ນເນາະ. ຝົນຕົກລິນພີ່ນ້ອງເອີຍ ຕອນນີ້ ໃຫ້ກວ່າອັນນ່າຍາມນັ້ນ ໃຫ້ກວ່າຍາມດຳນາເນາະ. ຜູ້ໃດມັນອັນວ່າກຳລັງຕາຍນີ້ກໍໄປສຽບໃສ່ອີກເນາະ ສຽບໃສ່ຕື່ມອີກໄດ໋ນີ້. ຝົນຕົກສຽບໃສ່ຕື່ມ ແຕ່ມັນບໍ່ເປັນລາຄາຊ້ຳເນາະ. ເຂົ້າໄປເສັ້ນນັ້ນສວນມັນຫຼາຍໆ ເພິ່ນຍັງບໍ່ທັນກົ່ນ. ແມ່ນ. ມັນບໍ່ເປັນລາຄາເດ້. ເຂົາບໍ່ກົ່ນ. ເພິ່ນຍັງບໍ່ກົ່ນ. ຝົນຕົກ ຝົນຕົກພີ່ນ້ອງເອີຍເນາະ ໄຟກໍຍັງບໍ່ທັນມາຢູ່ເນາະ. ໂດຍ ຍັງບໍ່ທັນມາ. ໂດຍ. ຖືວ່າເຫິງພໍສົມຄວນຢູ່ເດ້ ໄຟ ທາງໃດກໍທັນໄດ້ມາເດ້ ຍັງເຫິງຢູ່. ມາແລງກໍຫາກ້ານກົບກ້ານຂຽດແຖວນີ້ເດ້ນີ້. ໂດຍ. ກ້ານເປັນຢູ່ບໍ່? ຈັກຢູ່ບໍ່ຂຽດ ຕາກົບ? ເປັນຢູ່. ເປັນບໍ່? ໂດຍ. ເຫັນບໍ່? ເຄີຍກ້ານຢູ່. ເຄີຍຢູ່ບໍ່? ໂດຍ. ເຮົານີ້ກ້ານບໍ່ເປັນຫັ້ນນະ ອັນໄປເຫັນອັນວ່າຫຍັງ ຕາແມງມຸມມັນເດ້ ວ່າແຕ່ຕາກົບ. ເອົ້າ ຫຼົງເລື້ອຍໄດ໋ ຕາແມງມຸມນີ້ ວ່າແຕ່ຕາກົບ. ມັນຂາວເດ້ ຕາຂຽດນະແດງ ແຕ່ວ່າຕາແມງມຸມມັນຄ້າຍໆກັບຕາກົບເນາະ. ຕາອຶ່ງກໍນ້ອຍເດ້ ຕາອຶ່ງນະ ຕາອຶ່ງກໍເຄີຍກ້ານເດ້ ນ້ອຍໆນະ. ໂດຍ. ຕາອຶ່ງກໍນ້ອຍໆ. ເອົາ ຝົນຕົກແລ້ວພີ່ນ້ອງເອີຍເນາະ. ໄປຊະເນາະ ໄປລົດກ່ອນ ຫາຫຍັງຊື້ມັນເປົາມາຝາກເພິ່ນພີ່ນ້ອງເອີຍ. ໄປ ນ້ອງນ້ຳໄປ. ຊ່າງເພິ່ນເມືອແລ້ວພີ່ນ້ອງເອີຍ. ມື້ອື່ນແລ້ວລາວມາແຕ່ເຊົ້າເນາະ. ໂດຍ. ໂອ້ ອັນນີ້ຄຸມໄວ້ ເພາະວ່າຝົນມັນຕົກ ມັນເຂົ້າເດ້. ເອົາ ພີ່ນ້ອງ ຕົກດິນແປະໆຢູ່ດຽວນີ້. ໂອ້ ຕົກສີ່ຊົ່ວມື້ເດ້ພີ່ນ້ອງເອີຍ ກໍຍາກຄືກັນເດ້ພີ່ນ້ອງເອີຍເນາະ. ອັນນີ້ຄືເພິ່ງເລີ່ມເດ້ນີ້. ແມ່ນ ເພິ່ງເລີ່ມຕົກເດ້ນີ້ ຍັງບໍ່ທັນໄດ້ແຮງໃດ. ອຳແຮງກວ່ານີ້ຍັງເຫີເດ້ພີ່ນ້ອງເອີຍ. ນີ້ລົດບ່າວບຸນບຸກມື້ນີ້ພີ່ນ້ອງເອີຍ ລົດໝົດ. ເອົາໄປທາງອັນກຸກກູ້ຫັ້ນແຫຼະ ບ້ານກຸກກູ້ຫັ້ນແຫຼະ. ຍາກອີ່ຫຼີທາງບໍ່? ໂອ້ ຍາກ ມັນເປັນຮ່ອງລົດໃຫຍ່ເນາະ. ໂອ້ ຕົກແຮງ ຕົກແຮງພີ່ນ້ອງເອີຍ. ເອົາ ມັນກ່ຽວ ມັນເຜົາເນາະ. ຂອບໃຈເດີ. ໂດຍ ໂດຍ. ຈັກຊື້ຫຍັງມາບຸນກໍໄດ້. ອັນນັ້ນມັນບໍ່ ຄືອີ່ຫຍັງນະ? ຢາງໂບງ. ໂອ້ ຢາງໂບງ. ໂດຍ. ຢາງໂບງນີ້ຈະວ່າແພງກວ່າມັນຈັກບໍ່? ໄດ້ປະມານໂລ 3000 4000. ໂດຍ. ໂອ້ ແພງ ຄຳວ່າໂລ 3-4 ພັນກໍແພງກວ່າອັນມັນແດ່ເນາະ. ໂດຍ. ຄັນມັນໄດ້ສ່ຳນັ້ນລວຍເລີຍ. ມັນນະ ປີທີ່ແລ້ວນະແພງເນາະ. ໂດຍ. ປີນີ້ບັດຖືກ. ຫຼືອຢູ່ 800 ກີບ ພີ່ນ້ອງເອີຍ ໂລໜຶ່ງເນາະ. ບໍ່ໄດ້ ໂລໜຶ່ງບໍ່ໄດ້ຮອດແປ້ງນົວ. ແມ່ນ ບໍ່ຄຸ້ມສ່ຳແປ້ງນົວ. ແປ້ງນົວຖົງໜຶ່ງ 10 ປາຍພັນເນາະ. ໂດຍ. ໂດຍ ໂດຍ ໄປຊະ ຝົນຕົກຝົນດິນແດ່ເນາະ. ໂດຍ. ມີແຕ່ມື້ໜ້າມາຢ້ຽມມາຢາມໃໝ່. ໂດຍ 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 ສະບາຍດີ ສະບາຍດີ ເດີເນາະ. ຈັ່ງໃດໃຫ້ເຊົາໄວໆ ທັງແມ່ເຈົ້າກໍໄດ້ເນາະ. ໂດຍ. ກິນນ້ຳຮ້ອນທຳມະດາຕິ. ໄປ ໄປ ໄປພີ່ນ້ອງເນາະ ເຂົ້າມາຫຼົບຝົນກ່ອນພີ່ນ້ອງ. ຝົນມັນເລີ່ມແຮງເຂົ້າ ແຮງເຂົ້າແລ້ວ. ສຽງກໍເລີ່ມແຫບເຂົ້າ ແຫບເຂົ້າແລ້ວບາດນີ້ເນາະ. ເອົາ ຊະພີ່ນ້ອງເນາະ ມີແຕ່ລ່ຳລາເດີ ພົບເຈີກັນໃໝ່. ຝົນຕົກຝົນລິນແລ້ວພີ່ນ້ອງເນາະ. ຂອບຄຸນ ຂອບຄຸນພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາພີ່ນ້ອງເນາະ. ໄປ ອີກບໍ່ດົນບໍ່ນານ ປະມານ 5 ເຖິງ 6 ມື້ ກໍຖືວ່າເສັດສົມບູນທັງຫ້ອງນ້ຳຫ້ອງໃນເນາະ. ກໍຊິບໍ່ໄດ້ແລ່ນເຂົ້າປ່າ ຫຼືວ່າແລ່ນໝຸ່ນສວນປ່າມັນອີກແລ້ວເນາະ. ຊິບໍ່ໄດ້ຕົບກົ້ນຍຸງແລ້ວພີ່ນ້ອງເອີຍ. ໄປ ໄປກ່ອນ ສະບາຍດີ.